ສອງ ໜຶ່ງ ສອງ ໜຶ່ງ ສວຍ ສອງ ເອົາ ບໍ່ມີ ສອງ ໜຶ່ງ ສອງ ໜຶ່ງ ສອງ ໜຶ່ງ ສວຍ ສອງ ໜຶ່ງ ສະເໝີ ສອງ ໜຶ່ງ ສອງ ໜຶ່ງ ສວຍ ສອງ ໜຶ່ງ ໂອ້ໂຫ ການບໍລິຫານງົບ 70 USDT ເຮັດແບບໃດເຮົາຈຶ່ງຈະສາມາດຢູ່ລອດຈາກຕະຫຼາດ ແລະ ສາມາດສ້າງກຳໄລຈາກມັນໄດ້? ໜຶ່ງ ຕັ້ງເປົ້າໝາຍກຳໄລ ຫຼືວ່າ take profit ຄືເກົ່າ ເກັບ 20% ຂອງຕົ້ນທຶນ 20% ຂອງ 70 ຫຼຽນ ເທົ່າກັບ 14 ຫຼຽນ 10% ແມ່ນ 7 ຫຼຽນ 20% ກໍຄື 14 ຫຼຽນເນາະ. ເກັບມື້ໜຶ່ງສອງຫາສາມຮອບນີ້ ຖືວ່າເປັນຈຳນວນທີ່ຄ່ອນຂ້າງຫຼາຍເຕີບ. ສອງ ຕັ້ງເປົ້າໝາຍເສຍ ຫຼືວ່າ stop loss ລິມິດການພາດ ຫຼືວ່າພາດໄດ້ສູງສຸດແມ່ນສາມໄມ້. ຖ້າພາດສາມໄມ້ຕິດ ແມ່ນໃຫ້ຢຸດ ຫຼືວ່າ stop loss ທັນທີ ເພື່ອປ້ອງກັນຕົ້ນທຶນບໍ່ໃຫ້ມັນກາຍເປັນສູນ. ສາມ ການເດີນເງິນ ສຳລັບການເດີນເງິນແມ່ນຈະເລີ່ມຕົ້ນເດີນຢູ່ທີ່ເຈັດ ຄູນເງິນມາເປັນເກົ້າ ຄູນເງິນມາເປັນ 19. ກໍລະນີທີ່ພາດຕາມເປົ້າ ຫຼືວ່າພາດສາມໄມ້ຕິດ ເຈົ້າຈະເສຍຢູ່ທີ່ 35 ຫຼຽນ. ຖ້າບໍ່ພາດເກີນສາມ ແນ່ນອນພອດເຈົ້າຈະເປັນສີຂຽວ ແລະ ຈະໄດ້ກຳໄລຕາມເປົ້າ 20% ທີ່ຕັ້ງໄວ້. ສີ່ ເລືອກຕະຫຼາດທີ່ຕົນເອງຖະໜັດ. ຕົວນີ້ໃຫ້ທຸກຄົນເລືອກເອົາ ຖະໜັດຕະຫຼາດແບບໃດກະເຂົ້າຕະຫຼາດແບບນັ້ນ ເພາະວ່າຕະຫຼາດ XR Trade ນີ້ເທຣດໄດ້ 24 ຊົ່ວໂມງ ເຮົາຊິເທຣດເວລາໃດກໍໄດ້ ພຽງແຕ່ມີອິນເຕີເນັດ. ໃຫ້ເລືອກເຂົ້າໃນຕອນທີ່ຕະຫຼາດມັນນິ່ງ ຫຼືວ່າຕະຫຼາດທີ່ຕົນເອງຄິດວ່າເຂົ້າແລ້ວມີໂອກາດທີ່ຈະທຳກຳໄລໄດ້. ຫ້າ ເລືອກເທັກນິກທີ່ເຂົ້າກັບຕະຫຼາດນັ້ນໆ. ໃຫ້ເລືອກເຂົ້າກັບຕະຫຼາດທີ່ເຮົາຕ້ອງການທີ່ຈະເຂົ້າເນາະ ເລືອກເອົາຈະໃຊ້ເທັກນິກໃດ. ແລະ ຫົກ ຂໍ້ທີ່ສຳຄັນທີ່ສຸດ ເທຣດຕອນທີ່ອາລົມດີ. ແນ່ນອນເນາະ ຕອນທີ່ຕົນເອງອາລົມດີ ໂອກາດທີ່ພອດມັນຈະກາຍເປັນສີຂຽວ ຫຼື ກຳໄລຕາມເປົ້ານີ້ມີສູງເນາະ. ບໍ່ແນະນຳໃຫ້ເທຣດຕອນທີ່ຕົນເອງອາລົມຮ້ອນ. ໂອເຄ ເມື່ອເຮົາວາງແຜນຮຽບຮ້ອຍແລ້ວ ຕໍ່ໄປກໍຄືເຂົ້າສູ່ການເທຣດຕົວຈິງ. ຕອນນີ້ເຮົາກໍເຂົ້າມາຢູ່ທີ່ໜ້າກະດານເທຣດຂອງ XR Trade ເນາະ ເປັນຊື່ໃໝ່ຂອງ BX ເນາະ. ຢູ່ໃນໜ້າກາຟຂອງ Dogecoin ຄືເກົ່າເນາະ ເພາະຂ້ອຍຈະໃຊ້ Dogecoin ໃນການແບ່ງປັນຄວາມຮູ້ໃນການບໍລິຫານທຶນເນາະ. ມາ ດຽວເຮົາມາເບິ່ງນຳກັນ ງົບຢູ່ທີ່ 70 ຫຼຽນເນາະ ການບໍລິຫານງົບ 70 ຫຼຽນ. ດຽວມາເບິ່ງນຳກັນເນາະ ຕອນນີ້ແນວໂນ້ມຂອງຕະຫຼາດມັນຈະເປັນແນວໂນ້ມຂອງຂາຂຶ້ນຢູ່ເນາະ ແຕ່ຕອນນີ້ນີ້ມີການຫຍໍ້ລົງມາ ມາສ້າງຫຍັງ ສ້າງໂລໃໝ່ທີ່ມັນສູງກວ່າເກົ່າເນາະ. ອັນນີ້ຈະເປັນສະເຕັບຂອງຂາຂຶ້ນເນາະ. ແທ່ງນີ້ມີແຮງຊື້ເຂົ້າມາ ດຽວຂ້ອຍຈະກຽມບາຍເລີຍເນາະ. ໄມ້ແລກໄປຢູ່ທີ່ 7 ຫຼຽນເນາະ 7 ຫຼຽນ ໄມ້ນີ້ຈັດບາຍເລີຍເນາະ ຊື້ຂຶ້ນໄປເລີຍ. ຖ້າວ່າແທ່ງນີ້ສາມາດປິດຊື້ໄດ້ ມີໂອກາດທີ່ຈະຂຶ້ນແບບຂຶ້ນ ຂຶ້ນ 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 ງາມໆເລີຍເນາະ ແຕ່ບໍ່ຮູ້ວ່າຈະມີແທ່ງແດງມາບັກຫຼາຍຫຼືບໍ່ ຫຼືວ່າມາຂັ້ນຫຼາຍຫຼືບໍ່ເນາະ. ຈາກປະຫວັດຜ່ານມານີ້ ໂອກາດທີ່ມັນຈະປິດເປັນຂຽວນີ້ມີປະມານ 80% ເນາະ ມີປິດແດງແດ່ເນາະ. ໂອເຄ ມາເບິ່ງນຳກັນ ອໍເດີແລກຈະແຮກມາໃຫ້ຂ້ອຍໄດ້ຫຼືບໍ່? ໂອ້ ອໍເດີແລກລົງມາແລ້ວຕອນນີ້. ແຮງຊື້ຈະແຂງແຮງພໍທີ່ຈະຜັກດັນລາຄາຂຶ້ນໄປປິດໃສ່ໄດ້ບໍ່? ໄດ້ບໍ່? ສອງ ໜຶ່ງ ໂອເຄ ຖືວ່າອໍເດີແລກແຮກໝານເນາະ ອໍເດີແລກແຮກໝານ ເສຍໄປແລ້ວເນາະ. ບໍ່ເປັນຫຍັງເນາະ ໂອກາດຄູນເງິນເຮົາມີເຖິງສາມຄັ້ງ ເຮົາມີໂອກາດໃນການອອກອໍເດີສາມຄັ້ງ. ໂອ້ ມັນເປັນສະຫຼັບມາເນາະທຸກຄົນເນາະ ແທ່ງນີ້ກໍສະຫຼັບແມ່ນບໍ່? ກຽມອອກອໍເດີເປັນຂຽວປິດແດງ ອອກອໍເດີຂຽວປິດແດງ ແຕ່ວ່າຂ້ອຍຈະກຽມຊື້ອີກເນາະ ຂ້ອຍຈະບໍ່ສວນມັນ. ຕອນນີ້ແນວໂນ້ມມັນກຳລັງຈະຂຶ້ນ ມານີ້ຈັດບາຍເລີຍເນາະ ຄູນເງິນມາເປັນ 9 ຫຼຽນ ຈັດບາຍເລີຍ. ຂຶ້ນ ຂຶ້ນອີກບາດໜຶ່ງ ສາມ ສອງ ໜຶ່ງ ສວຍ. ດີທີ່ວ່າມັນປິດໄສ້ເນາະ ມັນວິບວັບວິບວັບຢູ່ໃນໄສ້ທຽນທີ່ມັນຈົ່ງໄວ້ເມື່ອກີ້ເນາະ. ດີແຕ່ວ່າມັນບໍ່ດີດລົງມາແດງ ກໍຖືວ່າເຮົາວິນໄປໄມ້ນີ້ ເມື່ອມີໂອກາດຂຶ້ນໄປສ້າງໄຮໃໝ່ເນາະ. ໄມ້ນີ້ຈັດບາຍເລີຍ ຊື້ຂຶ້ນໄປເລີຍ ຈັດຊື້ຂຶ້ນໄປເລີຍ. ດຽວມາເບິ່ງນຳກັນວ່າ ອໍເດີນີ້ຈະສາມາດຂຶ້ນໄປໃຫ້ເຮົາໄດ້ຫຼືບໍ່ເນາະ. ໂອ້ ແຮງຂາຍເຂົ້າມາຫຼາຍແທ້. ມື້ນີ້ເປັນຕະຫຼາດວັນອາທິດເນາະ ວັນເສົາວັນອາທິດອາດຈະເຫັນແທ່ງສະເໝີຫຼາຍບໍ່? ແທ່ງເມື່ອກີ້ກໍສະເໝີເນາະ ແທ່ງນີ້ກໍສະເໝີເນາະ ດ້ານຫຼັງນີ້ກໍສະເໝີຫຼາຍແທ່ງ. ດຽວ ຽວມາເບິ່ງນຳກັນວ່າແທ່ງນີ້ຈະມີແຮງຊື້ເຂົ້າມາທັນຫຼືບໍ່. ເຫຼືອເວລາອີກ ຫ້າ ສີ່ ສາມ ສອງ ເອົາ ບໍ່ມີການເໜັງເລີຍເນາະ. ໂອເຄ ບໍ່ເປັນຫຍັງ ໄມ້ນີ້ຄູນເງິນຄືເກົ່າເປັນ 9 ຫຼຽນເນາະ. ເຫຼືອເວລາປະມານ 3 ວິນາທີ. ໂອ້ ແຮງຂາຍເຂົ້າມາບາດນີ້ ເຊລເລີຍໄມ້ນີ້ທຸກຄົນ ເຊລເລີຍເດີ ເຊລເລີຍ ເຊລເລີຍເນາະ. ຄືໄດ້ເວົ້າໄປເມື່ອກີ້ເນາະ ຖ້າວ່າມັນຢູ່ນິ່ງໆປະມານນີ້ຂ້ອຍຈະຊື້ ຖ້າວ່າມີແຮງຂາຍເທເຂົ້າມາບາດດຽວຂ້ອຍຈະເຊລ. ໄມ້ນີ້ຂ້ອຍຈັດເຊລໄປ ດຽວມາເບິ່ງນຳກັນວ່າຈະສາມາດປິດໃຫ້ຂ້ອຍໄດ້ຫຼືບໍ່ເນາະ. ຕອນນີ້ລົງມາຄ່ອນຂ້າງງາມເລີຍເນາະ ຄ່ອນຂ້າງງາມເລີຍ. ເຫຼືອເວລາອີກ 10 ວິນາທີ ມາລຸ້ນນຳກັນ. ຖ້າບໍ່ສະວິງນີ້ໜ້າຈະງາມໆ ອໍເດີນີ້ເນາະ. ສາມ ສອງ ໜຶ່ງ ໂອເຄ ສວຍ ຖືວ່າເຮົາຄູນເງິນວິນໄປ. ໄມ້ນີ້ກັບມາເດີນ 7 ຫຼຽນຄືເກົ່າ. ໂອ້ ຈາກທີ່ມັນຈະສ້າງໂລໃໝ່ແລ້ວຂຶ້ນເປັນແນວໂນ້ມຂາຂຶ້ນ ຕອນນີ້ອາດຈະປ່ຽນທິດທາງລະເນາະ. ແຮງຂາຍເຂົ້າມາຫຼາຍລະຕອນນີ້. ໂອ້ ແຮງຂາຍເຂົ້າມາເຖິງສີ່ແທ່ງ ໜຶ່ງ ສອງ ສາມ ສີ່. ໄມ້ນີ້ຂ້ອຍຈະກຽມເຊລອີກຮອບໜຶ່ງເນາະ ເຊລອີກຮອບໜຶ່ງ. ໂອເຄ ໄມ້ນີ້ຈັດເຊລເລີຍ ຈັດເຊລເລີຍ. ລົງໃຫ້ຂ້ອຍໄດ້ອີກຫຼືບໍ່? ໂອເຄ ລົງມາແລ້ວ. ໂອ້ ແຮງຂາຍໂຄດຫຼາຍເລີຍຕອນນີ້ເນາະ ແຮງຂາຍໂຄດຫຼາຍເລີຍ. ໂອເຄ ງາມໆ ງາມໆ ສີ່ ສາມ ສອງ ໜຶ່ງ ສວຍງາມ. ຕອນນີ້ກຳໄລມາຢູ່ທີ່ 9.75 ແລ້ວເນາະ ຍັງເຫຼືອອີກປະມານ 5 ຫຼຽນເນາະ ອີກ 4 ຫຼຽນປາຍເນາະ ອີກ 4 ຫຼຽນປາຍ ເພາະວ່າກຳໄລເຮົາຕັ້ງໄວ້ຢູ່ທີ່ 14 ຫຼຽນເນາະ 14 ຫຼຽນ. ໄມ້ນີ້ເດີນຢູ່ທີ່ 7 ຫຼຽນຄືເກົ່າເນາະ. ໂອ້ ຕອນນີ້ລົງມາໂຄດງາມເລີຍ ແຕ່ວ່າໃກ້ຖານແນວຮັບແລ້ວ. ໄມ້ນີ້ຂ້ອຍຈະກຽມເຊລອີກຮອບໜຶ່ງເນາະ ຍັງມີຊ່ອງວ່າງທີ່ມັນຈະລົງມາຫາຖານແນວຮັບຕົວນີ້ອີກເນາະ. ໄມ້ນີ້ຈັດເຊລເລີຍ ຈັດເຊລເລີຍ. ເບິ່ງນຳກັນວ່າຈະປິດໃຫ້ຂ້ອຍໄດ້ຫຼືບໍ່. ລົງມາ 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 ໄດ້ບໍ່ ໄດ້ບໍ່? ສອງ ໜຶ່ງ ໂອ້ ບໍ່ລົງເນາະ. ໂອເຄ ບໍ່ເປັນຫຍັງ ໄມ້ນີ້ຄູນເງິນຄືເກົ່າມາເປັນ 9 ເນາະ ຄູນເງິນມາເປັນ 9. ດຽວເບິ່ງກັນທີ່ອໍເດີນີ້ ຖ້າແທ່ງນີ້ເປັນຂຽວອີກແທ່ງໜຶ່ງເນາະ ເປັນຂຽວທີ່ວ່າແທ່ງອາວຍາວ ຂ້ອຍຈະບາຍນີ້ ຂ້ອຍຈະກຽມບາຍເລີຍ ອໍເດີນີ້ເນາະ. ຂ້ອຍຈະກຽມບາຍເລີຍ ແຮງຊື້ເຂົ້າມາລະ ໄມ້ນີ້ຈັດເລີຍ ອໍເດີບາຍ ອໍເດີບາຍ. ໂອເຄ ເຫຼືອເວລາອີກ ຫ້າ ສີ່ ສາມ ສອງ ໜຶ່ງ ສວຍ. ໂອເຄ ສວຍງາມ. ຕອນນີ້ກຳໄລຢູ່ທີ່ 11.3 ເນາະ ຍັງເຫຼືອອີກຫຼາຍເຕີບເນາະ ຍັງເຫຼືອອີກປະມານ 3 ຈຸດປາຍເນາະ. ເຮົາຈະໄປຕໍ່ເນາະ ຖ້າເຫຼືອປະມານຫຼຽນໜຶ່ງນີ້ຈະບໍ່ໄປຕໍ່ເນາະ ອັນນີ້ເຫຼືອ 3 ຫຼຽນເນາະ. ມາ ໄມ້ນີ້ຈັດໄປຢູ່ທີ່ 7 ຫຼຽນຄືເກົ່າ. ໄມ້ນີ້ຂ້ອຍຈະກຽມອໍເດີບາຍອີກເນາະ ລົງງາມໆແບບນີ້ ເວລາຂຶ້ນອາດຈະຂຶ້ນງາມໄດ້ຄືກັນ. ມາ ຈັດບາຍອໍເດີນີ້ ຊື້ຂຶ້ນໄປເລີຍ ຂຶ້ນໄປ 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 ຫ້າ ໂອ້ຍ ສີ່ ສາມ ສອງ ໜຶ່ງ ໂອ້ ລົງມາປິດແດງອີກຊ້ຳ. ໂອ້ ເປັນການເທຣດທີ່ແບບອອກອໍເດີຫຼາຍແຮງ. ມາ ບໍ່ເປັນຫຍັງ ໄມ້ນີ້ຄູນເງິນຄືເກົ່າເນາະ ຄູນເງິນຄືເກົ່າ ຄູນເງິນມາເປັນ 9 ຄືເກົ່າ. ໂອ້ ຄູນຫຼາຍຮອບແຮງມື້ນີ້ເນາະ ຄູນຫຼາຍຮອບແຮງ. ໂອເຄ ດຽວເບິ່ງອໍເດີນີ້ ຖ້າວ່າແທ່ງນີ້ມັນເປັນຂຽວຂ້ອຍຈະຊື້ ເປັນແດງຂ້ອຍຈະຂາຍເນາະ. ດຽວມາເບິ່ງນຳກັນ ຈະເປັນຂຽວຫຼືແດງ. ໂອເຄ ຕອນນີ້ເປັນ ໂອ້ ເປັນແດງແລ້ວ ຈັດເຊລເລີຍ ຈັດເຊລເລີຍ. ໂອ້ ເປັນແດງວິສຸດທ້າຍເນາະ ວ່າຈະກົດຊື້ແລ້ວເມື່ອກີ້ເນາະ. ຕະຫຼາດຕອນນີ້ຄ່ອນຂ້າງແບບສະວິງ ແບບມີສະເໝີ ມີເສຍ ມີອັນນັ້ນເນາະ ສະເໝີຄ່ອນຂ້າງຫຼາຍເລີຍ. ມາລຸ້ນນຳກັນ ອໍເດີນີ້ ສາມ ສອງ ໜຶ່ງ ສະເໝີຊ້ຳ ໂອ້ ສະເໝີຊ້ຳ. ໂອເຄ ບໍ່ເປັນຫຍັງ ບໍ່ໄດ້ບໍ່ເສຍ ໄມ້ນີ້ ອໍເດີນີ້ຂ້ອຍຈະກຽມເຊລອີກຮອບໜຶ່ງ ຂ້ອຍຈະກຽມເຊລອີກຮອບໜຶ່ງ. ສາມ ສອງ ໂອເຄ ຈັດເຊລເລີຍ ໄມ້ນີ້ຈັດເຊລເລີຍ. ຫົກ ຢ່າໄດ້ ຢ່າໄດ້ ສາມ ສອງ ໜຶ່ງ ສວຍ. ໂອ້ ເນາະ ລຸ້ນເປັນລຸ້ນເນາະທຸກຄົນເນາະ ລຸ້ນເປັນລຸ້ນ. ໂອເຄ ກໍຖືວ່າຂ້ອຍກໍໄດ້ກຳໄລມາຢູ່ທີ່ 12.85 ຍັງເຫຼືອອີກປະມານຫຼຽນປາຍເນາະ 1.15 ຈະຮອດເປົ້າ. ຫຼຽນດຽວບໍ່ເປັນຫຍັງເນາະ ເຮົາຈະບໍ່ໄປຕໍ່. ກໍຖືວ່າ ໂອ້ ເປັນການເທຣດທີ່ອອກອໍເດີຄ່ອນຂ້າງຫຼາຍເລີຍເນາະ ວິບວັບວິບວັບເນາະ ກໍງາມຢູ່ເນາະ ເຮົາເຂົ້າຖືກຊ່ວງນີ້ເນາະ ຈັກອໍເດີ ສອງອໍເດີເນາະ ອີກອໍເດີດຽວຈະຮອດກໍບໍ່ຮອດຊ້ຳເນາະ. ໂອເຄ ຢ້ຳວ່າທຸກໆການລົງທຶນມີຄວາມສ່ຽງເນາະ, ໃຜທີ່ຍອມຮັບຄວາມສ່ຽງບໍ່ໄດ້ ຂ້ອຍບໍ່ແນະນຳໃຫ້ເຂົ້າມາໃນວົງການນີ້ ເພາະວ່າຄວາມສ່ຽງສູງແຮງເນາະ. ຜູ້ໃດທີ່ຍອມຮັບຄວາມສ່ຽງໄດ້ເນາະ ຢາກເຂົ້າມາສຶກສາຮຽນຮູ້ ແຕ່ວ່າບໍ່ຮູ້ວ່າຈະເລີ່ມຕົ້ນຈາກຫຍັງເນາະ ທັກມາປຶກສາໄດ້ ຂ້ອຍຍິນດີໃຫ້ຄຳແນະນຳເນາະ. ສຳລັບຄລິບນີ້ ບາຍບາຍ.